ໂດຍ ໄຂ່ແຕກໜຶ່ງແມ່ນ 45,000 ກີບເດີ. ມາລູກຄ້າ ມາຂັ້ນເວລາ ເຮົາຈະມາຫຼິ້ນກິດຈະກຳແຈກໄຂ່ 15 ໜ່ວຍເດີລູກຄ້າ. ກະຕິກາກໍງ່າຍໆ ກໍຄືໃຫ້ກົດໄລກົດແຊເພຈຂອງເຮົາອອກໄປນະລູກຄ້າ. ດຽວເຮົາຈະມາແຣນດອມເອົາຜູ້ໂຊກດີເດີ. ກົດໄລກົດແຊແລ້ວບໍ່? ແຣນດອມເອົາຢູ່ໜ້ອຍໜຶ່ງ. ຖ້າແມ່ນໃຜຢາກໄດ້ແມ່ນພິມວ່າຢາກໄດ້ມາ, ດຽວເຮົາຈະແຣນດອມເອົາຫາຜູ້ໂຊກດີເດີ. ພິມມາເລີຍ, ດຽວເຮົາກຳລັງເບິ່ງຄອມເມັນຢູ່ເດີເຈົ້າ. ແມ່ນໃຜເນາະທີ່ວ່າຈະເປັນຜູ້ໂຊກດີ? ໄດ້ ໃຜຈະເປັນຜູ້ໂຊກດີໄດ້ໄຂ່ 15 ໜ່ວຍເນາະ. ມາແລ້ວບໍ່? ມາແລ້ວບໍ່? ຢາກໄດ້ພິມມາເລື້ອຍໆເລີຍເດີເຈົ້າ. ດຽວເຮົາຈະແຣນດອມເອົາເລີຍ. ລູກຄ້າທີ່ຢູ່ບໍລິເວນຕະຫຼາດກໍສາມາດເອັຟໄດ້ຄືກັນເດີເຈົ້າ. ສ່ວນລູກຄ້າຢູ່ທາງບ້ານທີ່ຢູ່ບໍລິເວນໃກ້ໆຕະຫຼາດໃໝ່ໜອງໜ້ຽວ ເຮົາສາມາດເອັຟໄດ້. ຖ້າເອັຟຕິດແລ້ວແມ່ນສາມາດເຂົ້າມາຮັບເຄື່ອງນຳເຮົາຢູ່ຕະຫຼາດໃໝ່ໜອງໜ້ຽວໄດ້ເລີຍເດີເຈົ້າ. ສ່ວນລູກຄ້າຕ່າງແຂວງແມ່ນນັ້ນ ເຮົາຍັງບໍ່ມີຈັດສົ່ງເທື່ອເດີ. ມາໆ ເຮົາຈະເລີ່ມແຣນດອມເອົາລະເດີ. ມາເດີ ມາເດີ ໃຜຢາກໄດ້ແດ່ ພິມມາເດີ. ມີແຕ່ຈັດສັນວະ ແມ່ນໃຜຈະໄດ້ເນາະ. ດຽວເຮົາຈະເລີ່ມແຣນດອມລະເດີ. ເຈົ້າແຣນໄປເລີຍ. ມາເດີ ມາເດີ ໃຜໄດ້ໄຂ່ຟຣີໆໄປ 15 ໜ່ວຍເລີຍເດີເຈົ້າ. ເບິ່ງເດີ ແມ່ນໃຜພິມວ່າຢາກໄດ້ມາຫຼາຍເທື່ອ ໃຫ້ມີໂອກາດໄດ້ຫຼາຍເດີລູກຄ້າ. ຍິ່ງພິມຍິ່ງໄດ້ເດີ. ເອົາໄປເຮັດ ເອົາໄປຕົ້ມ ເອົາໄປທອດ ເອົາໄປຈືນເນາະ ຫຼືວ່າເຮັດເມນູອື່ນໄດ້ຫຼາກຫຼາຍເມນູເດີເຈົ້າ. ສ່ວນໄຂ່ນີ້ຈະເປັນໄຂ່ສົດໆໃໝ່ໆ ທີ່ວ່າເຮົາເອົາອອກມາຈາກຟາມເລີຍ. ມາແລ້ວບໍ່? ມາແລ້ວບໍ່? ແມ່ນໃຜເນາະທີ່ວ່າຈະໄດ້ເປັນຜູ້ໂຊກດີ? ແຣນດອມຂຶ້ນຫຼືແຣນດອມລົງອະ? ເອົາໄປຕັ້ງເທິງເນາະ. ແອດຈະແຣນດອມແລ້ວເດີລູກຄ້າ. ພິມມາຕອນນີ້ຍັງທັນຢູ່ເດີ. ພິມມາເລີຍ ພິມມາເລີຍ. ເອົາ ເຈົ້າຈຶ່ງເດີ. ອ່ະ ຂຶ້ນລົງ ຂຶ້ນລົງ ເພາະວ່າມັນມີຄອມເມັນມາໃໝ່ເນາະ. ເອີ ປັກໝູ່ນີ້ເດີ. ລູກຄ້າ ເຮົາພິມມາໄດ້ເລີຍເດີ ດຽວເຮົາຈະແຣນດອມເອົາ ດຽວເຮົາແຈກໃຫ້ເລີຍ ໄຂ່ 15 ໜ່ວຍ. ອ່ະ ແຣນດອມມາ. ມາແລ້ວບໍ່? ມາແລ້ວບໍ່? ໂອ້ຍ ດຽວເດີລູກຄ້າ ເອົາໃໝ່ເນາະ ເອົາໃໝ່ເນາະ. ນີ້ ມາເບິ່ງແມ່ ມາເບິ່ງແມ່. ອ່ະ ຈຶ່ງ ຈຶ່ງໃຜເນາະ? ຈຶ່ງ ຈຶ່ງຫວາ? ໂອ້ ດຽວເດີ ໂອ້ຍ ແອດມິນຂໍໂທດຫຼາຍໆ. ໄດ້ແລ້ວບໍ່? ແມ່ນໃຜ? ໄດ້ແລ້ວບໍ່? ເອົ້າ ບໍ່ໄດ້ ຄືບໍ່ໄດ້. ອ່ະ ເອົາໃຫ້ແອດມິນດີ ໃຫ້ອັນນັ້ນແຣນດອມຊະເນາະ. ພິມມາເລີຍລູກຄ້າ ຫວ່າງກີ້ນີ້ມັນຜິດພາດໜ້ອຍໜຶ່ງ ດຽວເຮົາຈະແຣນດອມເອົາໃໝ່ເດີ. ໄດ້ແລ້ວເດີລູກຄ້າ. ຜູ້ໂຊກດີໄດ້ແກ່ລູກຄ້າຕຸນຕຸນນະເຈົ້າ. ໂດຍລົບກວນລູກຄ້າເນາະ ແຄປໜ້າຈໍແລ້ວທັກເຂົ້າເພຈເຮົາເລີຍເດີ. ໄດ້ໄຂ່ຟຣີໆໄປ 15 ໜ່ວຍເລີຍເດີເຈົ້າ. ຖືວ່າເພິ່ນໂຊກດີທີ່ສຸດເລີຍເນາະ ຊື້ເລກສາມໂຕມື້ແລກອະ ຖືກເລກສາມໂຕແນ່ນອນ. ເຈົ້າ ລາຍການແຈກຍັງບໍ່ເບິດເທົ່ານີ້ເດີ ດຽວເຮົາຈະໄປເລື້ອຍໆເລີຍ. ວັນນີ້ເຮົາຈະມາຕໍ່ລາຍການຂາຍເດີລູກຄ້າ. ລູກຄ້າຢາກໃຫ້ໄປສິນຄ້າໃດກ່ອນເນາະ? ໄປໄຂ່ກ່ອນບໍ່ລູກຄ້າ? ໄຂ່ ຢາກຈະບອກວ່າແບບລາຄາໂຄດຖືກເລີຍ ຫາຊື້ໃສບໍ່ໄດ້ແລ້ວ. ເອົາມາ ເອົາມາແປັບໜຶ່ງ. ໄຂ່ກໍຄືມີແຕ່ໜ່ວຍໃຫຍ່ໆ ນີ້ ໄຂ່ແບບໄຂ່ໃໝ່ເລີຍລູກຄ້າ ເກັບອອກມາຈາກຟາມເລີຍ. ໜຶ່ງແຕພຽງແຄ່ 45,000 ກີບເທົ່ານັ້ນເດີລູກຄ້າ. ຖ້າລູກຄ້າສົນໃຈແມ່ນພິມວ່າໄຂ່ໄກ່ສະແລດໜຶ່ງແຕເລີຍເດີເຈົ້າ. ໜຶ່ງແຕເນາະເຈົ້າ ລາຄາພຽງແຕ່ 45,000 ກີບເດີ. ສິນຄ້າມີຈຳນວນຈຳກັດເທົ່ານັ້ນລູກຄ້າ ໃຜໄວຜູ້ນັ້ນໄດ້. ດຽວເຮົາໄປຕໍ່ລາຍການທີສອງເລີຍເນາະ. ມາຂັ້ນເວລານິດໜຶ່ງເນາະ ແອດຈະມາອະທິບາຍກະຕິກາໃຫ້ ກໍຄືຄົນຢູ່ບໍລິເວນຕະຫຼາດເນາະ ສາມາດເອັຟໄດ້ເດີເຈົ້າ. ຄົນທີ່ມາເລາະຢູ່ບໍລິເວນຕະຫຼາດແມ່ນສາມາດເອັຟໄດ້ ພຽງແຕ່ລູກຄ້າເຂົ້າເພຈເຟສບຸກເຮົາ ແລ້ວກະພິມລະຫັດຕາມທີ່ລູກຄ້າຢາກໄດ້ເລີຍ. ສ່ວນຄົນຢູ່ທາງບ້ານ ລະຢູ່ບໍລິເວນໃກ້ໆໜອງໜ້ຽວ ໜອງແຕ່ງ ນາເຫຼົ້າອີ່ຫຍັງທົ່ວໆໄປທີ່ຈະມາແວ່ຕະຫຼາດໜອງໜ້ຽວ ຈະສາມາດເອັຟໄດ້ຄືກັນເດີເຈົ້າ. ໂດຍ ລົບກວນລູກຄ້າເຂົ້າເອັຟໃນໄລເລີຍເຈົ້າ. ເອັຟໄດ້ ແລ້ວແມ່ນ ຂາຍທາງໄລ ສາມາດມາຮັບເຄື່ອງນຳເຮົາຢູ່ຕະຫຼາດໄດ້ເລີຍເດີ. 20,000 ກີບເຈົ້າ. ລູກຄ້າທີ່ຫຼາຍຄົນເອັຟຢູ່. ໂດຍ. ໂດຍ ຖ້າແມ່ນໃຜເອັຟຢູ່ຕະຫຼາດ ແມ່ນອັນລົບກວນລູກຄ້າວ່າໄຂ່ໄກ່ສະແລັດໜຶ່ງ ຫຼືວ່າ ແລ້ວກະຂຽນວ່າຢູ່ຕະຫຼາດໃຫ້ເຮົາແດ່ເດີ ເພາະວ່າມັນຈະມີລູກຄ້າທັງຢູ່ບ້ານ ແລ້ວກະຢູ່ຕະຫຼາດ ເຮົາຈຶ່ງຈະແຍກໄດ້ຫັ້ນນະເຈົ້າ. ໂດຍ. ອ່ານຊື່ໄໝ? ໂດຍ ມີລູກຄ້າເນາະ ຊື່ນານີ ເພິ່ນເອັຟໄຂ່ໄປແລ້ວໜຶ່ງແຕະເດີ ລົບກວນລູກຄ້າແຄປໜ້າຈໍແລ້ວທັກຫາທາງເພຈເລີຍເດີເຈົ້າ. ຫຼືວ່າລູກຄ້າເຂົ້າມາຮັບເຄື່ອງຢູ່ບໍລິເວນເຮົາອັນໄລຟ໌ສົດນີ້ໄດ້ເລີຍເດີເຈົ້າ. ເອັຟຕິດລາມາແຈ້ງຫຼັກຖານ ແລ້ວກະມາຮັບເຄື່ອງໄດ້ເລີຍເດີ. ໂດຍ ມາຕໍ່ລູກຄ້າຜູ້ທີສອງເນາະ ເພິ່ນເອັຟໄຂ່ໄກ່ໜຶ່ງແຕະຄືກັນ ໄດ້ແກ່ລູກຄ້າທີ່ວ່າຊື່ຕີເດີ. ອັນຜູ້ຊື່ຕີນີ້ແມ່ນຢູ່ຕະຫຼາດບໍ່ເຈົ້າ? ໂດຍ ຖ້າວ່າຢູ່ຕະຫຼາດເນາະ ສະແລັດຄຳວ່າຕະຫຼາດໃຫ້ທາງພວກເຮົາເດີ. ຫຼາຍຄົນຢູ່ເດ້. ໂດຍ ຖ້າວ່າແມ່ນໃຜທີ່ວ່າຢາກໄດ້ເນາະ ແມ່ນ ດຽວເຮົາຂໍອະນຸຍາດອ່ານຊື່ເນາະ. ອັນຜູ້ຊື່ເຄັກນີ້ແມ່ນຢູ່ຕະຫຼາດໜອງໜ້ຽວບໍ່ເຈົ້າ? ຖ້າຢູ່ຕະຫຼາດແມ່ນສາມາດມາຮັບເອົາຢູ່ອັນບ່ອນເຮົາອັນໄລຟ໌ສົດໄດ້ເລີຍເດີ. ໂດຍ. ນົງເອັຟຕິດໄຂ່ໄກ່ໜຶ່ງ. ໂດຍ ຊື່ເຟສບຸນມີ ເອັຟຕິດໄຂ່ໄກ່ໜຶ່ງເດີເຈົ້າ. ຢູ່ຕະຫຼາດແມ່ນສາມາດມາຮັບເຄື່ອງນຳເຮົາຢູ່ໜ້າໄລຟ໌ສົດໄດ້ເລີຍເດີ. ກັນລະຍາ ໄຂ່ໄກ່ໜຶ່ງ ຢູ່ຕະຫຼາດ ມາຮັບໄດ້ເລີຍເດີເຈົ້າ. ເອື້ອຍເຮືອງ ໄຂ່ໄກ່ໜຶ່ງ ຢູ່ຕະຫຼາດບໍ່ເຈົ້າ ຫຼືວ່າລູກຄ້າເອັຟຢູ່ທາງບ້ານເນາະເຈົ້າ? ແຈ້ງເຮົາຕື່ມແດ່ເດີ. ຖ້າວ່າແມ່ນໃຜເນາະທີ່ວ່າເອັຟຢູ່ຕະຫຼາດ ແມ່ນພິມສະແລັດຄຳວ່າຕະຫຼາດໃຫ້ເຮົາເດີ. ແຕ່ຖ້າວ່າແມ່ນລູກຄ້າທ່ານໃດເນາະທີ່ວ່າເອັຟໄປທາງບ້ານ ແມ່ນສະແລັດບ້ານໃຫ້ເຮົາເດີເຈົ້າ ເພາະວ່າເຮົາຈະໄດ້ຮູ້ເນາະ. ໂດຍ ຕໍ່ມາເນາະ ເຮົາຈະມາລາຍການທີສອງ ກໍຄື ໂດຍ ດຸກຂ້າງໝູ. ລູກຄ້າ ດຸກຂ້າງນີ້ແມ່ນອັນເຮົາໄປເລືອກມາຢ່າງດີເລີຍ. ດຸກຂ້າງຈະເປັນດຸກອ່ອນ ແລ້ວກະມີຊີ້ນແບບຕິດຫຼາຍໆເລີຍ. ເອົາໄປທອດກິນກັບຕຳບັກຖົ່ວນີ້ແຊບສຸດລູກຄ້າ. ຮັບຮອງວ່າແຊບ. ລາຄາເນາະພຽງແຕ່ 30,000 ກີບເດີ ຕໍ່ແພັກເນາະເຈົ້າ. ແພັກໜຶ່ງກໍຈະໄດ້ຢູ່ປະມານສາມຫາສີ່ຕອນຕໍ່ແພັກເນາະເຈົ້າ. ລາຄາພຽງແຕ່ 30,000 ກີບເດີ. ຖ້າລູກຄ້າສົນໃຈແມ່ນພິມວ່າດຸກຂ້າງສະແລັດໜຶ່ງມາເລີຍເດີເຈົ້າ. ຖ້າໃຜຈະຮັບສອງແພັກກໍພິມວ່າສະແລັດສອງ. ລົບກວນຕື່ມໜ້ອຍໜຶ່ງ ຖ້າຢູ່ຕະຫຼາດແມ່ນແຈ້ງວ່າຢູ່ຕະຫຼາດໃຫ້ເຮົາເລີຍເດີ. ຖ້າຢູ່ທາງບ້ານກະເອັຟວ່າຢູ່ທາງບ້ານເດີເຈົ້າ ເພາະວ່າເຮົາຈະໄດ້ເກັບເຄື່ອງໄວ້ໃຫ້ຫັ້ນນະເຈົ້າ. ອັນນີ້ໃຜຈະເອັຟແມ່ນພິມດຸກຂ້າງສະແລັດໜຶ່ງມາເລີຍເດີເຈົ້າ. ດຽວເຮົາໄປຕໍ່ລາຍການທີ່ຕໍ່ໄປເລີຍເນາະເຈົ້າ. ລາຍການຕໍ່ໄປກໍຈະເປັນຊີ້ນໝູ ຊີ້ນໝູສາມຊັ້ນເດີ. ສາມຊັ້ນລູກຄ້າ ແບບສາມຊັ້ນງາມແຮງ ເປັນເລເຢີເລີຍລູກຄ້າ. ຊີ້ນຫຼາຍ ນ້ຳມັນໜ້ອຍ ເອົາໄປເຮັດເມນູໃດກໍແຊບ.